ຖາມ ມີຊື່ວ່າຈັ່ງໃດເນາະ? ຊື່ຫຼ້ານ້ອຍ. ໂອ້ ປັດຈຸບັນອາຍຸຈັກປີແລ້ວ? 32 ປີ. ອາຍຸ 32 ປີ. ຖ້າວ່າຢາກໄດ້ສາມີອີກຮອບນີ້ນະ ຊິເອົາອາຍຸຫຼາຍປານໃດ? ຫຼາຍນ້ອຍບໍ່ວ່າແຫຼະ ໄດ້ໝົດ ຖ້າວ່າເພິ່ນຈິງໃຈກັບເຮົາຫັ້ນນະ ກັບເຮົາຫັ້ນນະ. ອັນນີ້ຫັ້ນບໍ່ເລືອກ ໄດ້ເບິດ. ໂດຍ. ສະບາຍດີ ສະບາຍດີ FC ຂອງສາວຫຼ້ານ້ອຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວຫຼ້ານ້ອຍອີກແລ້ວທຸກຄົນເອີຍ. ມາພົບມາພໍ້ກັບສາວຫຼ້ານ້ອຍໃນມື້ນີ້ ກໍຢູ່ທົ່ງໄຮ່ທົ່ງນາເດີທຸກຄົນ. ມື້ນີ້ເດີນທາງມາຫາຜູ້ສາວໂສດໜ້າໃໝ່ເນາະມື້ນີ້ ຊຶ່ງສາວໂສດຜູ້ນີ້ເປັນຜູ້ຈົບຜູ້ງາມທຸກຄົນເອີຍ. ຊື່ສຽງນາມນາມຂອງເພິ່ນ ສາວຫຼ້ານ້ອຍກໍຍັງບໍ່ທັນຮູ້ເນາະ ກໍພາກັນມາເປັນຄັ້ງແລກທຸກຄົນເອີຍ. ຕອນນີ້ກໍຖືວ່າເດີນທາງມາຮອດຈອດເຖິງແລ້ວເນາະທຸກຄົນ ກໍຊິພາໜຸ່ມໆເຂົ້າໄປໂອ້ໄປລົມ ເຂົ້າໄປສອບຖາມພ້ອມໆກັນເນາະ. ໂດຍສາວໂສດເຮົາຜູ້ນີ້ເພິ່ນຊິເປັນຈັ່ງໃດເນາະ ທີ່ຜ່ານມາເພິ່ນເຄີຍມີຄອບຄົວບໍ່ເນາະທຸກຄົນ. ກ່ອນອື່ນກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້ານ້ອຍນີ້ເດີທຸກຄົນ ເພື່ອເປັນແຮງບັນດານໃຈໃຫ້ສາວຫຼ້ານ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ ໂດຍ ສະບາຍດີເດີ. ທຸກຄົນເນາະ ຄືມາມື້ນີ້ກໍມາພົບມາພໍ້ກັບຜູ້ສາວໂສດເນາະ. ໂດຍ. ຈົບຜູ້ງາມ ຕາດີທຸກຄົນເນາະ. ດຽວຂໍອະນຸຍາດຖາມ ມີຊື່ວ່າຈັ່ງໃດເນາະ? ຊື່ຫຼ້ານ້ອຍ. ໂອ້ ປັດຈຸບັນອາຍຸຈັກປີແລ້ວ? 32 ປີ. ອາຍຸ 32 ປີ. ອໍ ຄົນ 32 ປີ ຄື ບໍ່ໜ້າເຊື່ອເນາະ ບໍ່ຮອດ 32. 30 ແจ๋ວທຸກຄົນເນາະ. ໂດຍ ຖືວ່າເປັນຜູ້ຈົບຜູ້ງາມ. ເປັນໃດ ເປັນຜູ້ສາວໂສດທີ່ວ່າເຄີຍຜ່ານການແຕ່ງງານມາແລ້ວບໍ່ນີ້? ແມ່ນ ເຄີຍຜ່ານການແຕ່ງງານມາແລ້ວ. ມີລູກບໍ່? ມີຄົນໜຶ່ງ. ໂອ້ ລູກຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ລູກສາວ ແລະ ລູກສາວຜູ້ໜຶ່ງເນາະ. ໂດຍ ເພິ່ນອາຍຸຫຼາຍປານໃດແລ້ວລູກສາວ? 3 ປີ. ໂອ້ ອາຍຸ 3 ປີ. ໂດຍ. ແລະ ຢູ່ເປັນໂສດມານີ້ໄດ້ດົນປານໃດແລ້ວນີ້? 2 ປີ. ອໍ ຫຼັງຈາກເລີກລາກັບຄົນເກົ່າບໍ່? ແມ່ນ. ກໍບໍ່ໄດ້ລົມກັບໃຜເລີຍບໍ່? ບໍ່ ເຮົາກໍບໍ່ມີເວລາຫັ້ນນະ ຢູ່ແຕ່ເຮືອນ ລ້ຽງແຕ່ລູກຫັ້ນແຫຼະ. ແຕ່ວ່າມາມື້ນີ້ກໍອອກມາເປີດໃຈໄປໄດ້ ມີເວລາແລ້ວແມ່ນບໍ່? ແມ່ນ ເຮົາກໍຢູ່ຄົນດຽວມາດົນແລ້ວຫັ້ນນະ ກໍພ້ອມແບບວ່າເປີດໃຈເອົາຄົນໃໝ່ເຂົ້າມາ. ພ້ອມທີ່ຈະເອົາຄົນໃໝ່ຈັ່ງໃດ ພ້ອມທີ່ຈະສະຫຼະໂສດເລີຍບໍ່? ແມ່ນ ພ້ອມທີ່ຈະ. ໂອ້ ໂດຍ ຖ້າວ່າພ້ອມຈະສະຫຼະໂສດເນາະ ຖ້າວ່າມີຄົນເຂົ້າມາໂອ້ມາລົມ ແບບວ່າຕ່າງຄົນຕ່າງມັກຕ່າງຮັກກັນນີ້ນະ ຊິເບິ່ງໃຈກັນດົນບໍ່? ກະເບິ່ງໄປຫັ້ນແຫຼະ. ເບິ່ງໄປເລື້ອຍໆແມ່ນບໍ່? ແມ່ນ. ເບິ່ງຕາມຄວາມເປັນຈິງໄປເນາະ. ແມ່ນ ເບິ່ງຕາມຄວາມເປັນຈິງ. ໂດຍ ເອື້ອຍອາຍຸ 32 ປີ ຖ້າວ່າຢາກໄດ້ສາມີອີກຮອບນີ້ນະ ຊິເອົາອາຍຸຫຼາຍປານໃດ? ຫຼາຍນ້ອຍບໍ່ວ່າແຫຼະ ໄດ້ໝົດ ຖ້າວ່າເພິ່ນຈິງໃຈກັບເຮົາຫັ້ນນະ. ໂອ້ ເນັ້ນຄົນຈິງໃຈເນາະ. ແມ່ນ ເນັ້ນຄົນຮັກຈິງຫວັງແຕ່ງ ເວົ້າງ່າຍໆກັນເນາະ. ໂອ້ ມີສະເປັກບໍ່ເອື້ອຍ ຄົນຈົບຜູ້ງາມແບບເອື້ອຍ ມີສະເປັກຕາຍໂຕຢູ່ບໍ່? ບໍ່ ກໍບໍ່ມີ ແບບໃດກໍໄດ້ນະ ຄັນວ່າເພິ່ນຈິງໃຈກັບເຮົາຫັ້ນນະ. ອັນນີ້ຫັ້ນບໍ່ເລືອກ ໄດ້ເບິດ. ໂດຍ. ໂອ້ ຖືວ່າຄວາມສຳຄັນຄືເນັ້ນແຕ່ວ່າຄວາມຈິງໃຈເນາະ. ຂໍແຕ່ເປັນຄົນດີ. ໂດຍ ຄືເພິ່ນກະເຄີຍເປັນພໍ່ຮ້າງພໍ່ໝ້າຍມາກະໄດ້ເນາະ. ແມ່ນ. ຮ້າງພໍ່ໝ້າຍກະໄດ້. ໂດຍ ໃນການທີ່ຈະສ້າງຄອບຄົວເນາະ ຖ້າວ່າເລື່ອງໃນອະນາຄົດນີ້ຈັ່ງໃດ ຕ້ອງໄປຢູ່ນຳສາມີບໍ່ ຫຼືໃຫ້ສາມີມາຢູ່ນຳ? ອັນນີ້ກະແລ້ວແຕ່ ອັນນີ້ກະຢູ່ທາງໃດກະໄດ້ນະ. ໂດຍ ແລ້ວແຕ່ວ່າຈະລົມກັນເນາະ. ແມ່ນ. ສະດວກແບບໃດກະຕັດສິນໃຈກັນເນາະ. ແມ່ນ. ໂດຍ ມີສະເປັກຕາຍໂຕຢູ່ບໍ່? ມັກຜູ້ຊາຍແບບໃດ? ນິໄສໃຈຄໍເພິ່ນ ໜ້າຕາ. ຖາມວ່າມີບໍ່? ກະແນວໃດກະໄດ້ເດີ ອັນນີ້ເປັນຄົນແບບງ່າຍໆ ສະບາຍໆ ແມ່ນບໍ່? ເຮົາກໍຍັງບໍ່ຮູ້ວ່າສະເປັກເປັນແບບໃດ. ກໍບໍ່ຮູ້ອີກວ່າເຮົາຊິມັກຄົນໜ້າຕາແບບໃດເນາະ. ແມ່ນ ແບບວ່າຖ້າເຫັນ ຖ້າໄດ້ລົມ ໄດ້ໂອ້ໄດ້ລົມກັນນີ້ ມີຄວາມຮູ້ສຶກວ່າມັກ ຈັ່ງວ່າມັກເນາະ. ຫຼາຍກ່ອນຫັ້ນແຫຼະ ສະເປັກກໍບໍ່ປານໃດ. ໂດຍ. ຜູ້ບ່າວກິນເຫຼົ້າກິນເບຍ ສູບຢາແບບນີ້ເຈົ້າມັກບໍ່? ອັນນີ້ຫັ້ນບໍ່ມັກ. ບໍ່ ມັກແຫຼະ. ຖ້າແບບນີ້ນີ້ບໍ່ມັກເນາະ. ແມ່ນ. ໂອ້ ຖ້າວ່າແບບດົນໆກິນເທື່ອເດ້ ມີວຽກມີງານແບບນີ້ເດ້? ອັນນີ້ຫັ້ນໄດ້ ອັນນີ້ຫັ້ນແບບມັນເປັນແບບຂອງຄົນປົກກະຕິເນາະ ເຮົາບໍ່ໄດ້ຕິດເດ້ ເຮົາອອກອັນ ອອກງານອອກຫຍັງຫັ້ນໄດ້. ມັນ ໂດຍ ເລື່ອງຂອງສັງຄົມເນາະ. ແມ່ນ ເລື່ອງຂອງສັງຄົມ. ດົນໆຈະມີເທື່ອ. ແມ່ນ. ໂດຍ ບໍ່ໜ້າເຊື່ອເນາະ ຜູ້ຈົບຜູ້ງາມກໍເປັນໂສດມາດົນເນາະ. ອັນນີ້ກໍບໍ່ຄ່ອຍໄປໃສຫັ້ນນະ ຢູ່ແຕ່ໃນເຮືອນ ລ້ຽງແຕ່ລູກ ໂອ້ ຄືວ່າແຫຼະ ຫາກໍມາແຕ່ບ້ານກໍຍັງບໍ່ຮູ້ຈັກໃຜ. ໂອ້ ແລ້ວເອື້ອຍເປັນຄົນທາງໃດຊັ້ນນີ້? ອັນນີ້ນະ ໂດຍ ຄົນຢູ່ພຸ້ນ. ທາງໄກພຸ້ນບໍ່? ແມ່ນ ທາງໄກ. ໂອ້ ແລ້ວຍ້າຍມາຢູ່ພີ້? ແມ່ນ ມາຢູ່ເຮັດງານຢູ່ພີ້. ແຕ່ກໍຍັງບໍ່ໄດ້ເຮັດດອກ ເພາະວ່າລູກຍັງນ້ອຍ. ໂອ້ ເອົາລູກເນາະ. ແມ່ນ. ໂອ້ ບໍ່ໄດ້ໄປທາງໃດ ຜູ້ບ່າວກໍເລີຍບໍ່ຮູ້ວ່າເປັນໂສດ. ລ້ຽງແຕ່ລູກ. ໂດຍ ໂສດລູກໜຶ່ງ ແຕ່ວ່າ ໂອ້ ຍັງຄືຜູ້ສາວແຮງເນາະ ໜ້າຕາຮອຍຍິ້ມ. ມາຕອນແລກຄິດວ່າຍັງບໍ່ທັນສ້າງຄອບຄົວຊະດອກ. ສ້າງແລ້ວ. ສ່ວນໂຕເຈົ້າເອງກໍມັກແບບໄປຫຼິ້ນໄປທ່ຽວຢູ່ບໍ່? ບໍ່ ໄປແບບດົນໆເທື່ອຫາໄປ ແຕ່ວ່າອັນນີ້ບໍ່ຄ່ອຍໄດ້ໄປ ແລ້ວກໍບໍ່ມັກໄປປານໃດ. ໂດຍ ບໍ່ຄ່ອຍໄດ້ໄປແບບສັງສັນກັບໝູ່ກັບຄູ່ເນາະ. ເວົ້າງ່າຍໆກໍຄົນບໍ່ຄ່ອຍມີສັງຄົມວ່າຊັ້ນຊະ. ໂດຍ ໂດຍ ເປີດໃຈໃນຮອບນີ້ກໍຄື ຖ້າວ່າເຈີຄົນທີ່ແບບມັກຮັກເຮົາດ້ວຍໃຈ ຫຼືວ່າເພິ່ນພາເຮົາສ້າງສາໄດ້ນີ້ ເຈົ້າກໍພ້ອມສະຫຼະໂສດເລີຍບໍ່? ແມ່ນ ພ້ອມ. ຄັນວ່າເພິ່ນແບບຈິງໃຈກັບເຮົາຫັ້ນນະ. ໂດຍ ໃນກໍລະນີຖ້າວ່າເພິ່ນຢາກມາຢ້ຽມມາຢາມເຈົ້າເດ ມາໄດ້ບໍ່? ມາໄດ້. ມາໄດ້ເນາະ. ແມ່ນ. ໂດຍ ບໍ່ແນ່ໄດ໋ເນາະ ເຜື່ອໜຸ່ມໆເຫັນຄລິບແລ້ວຢາກເຫັນຕົວຈິງ. ໂດຍ. ຢາກມາເບິ່ງເນາະ. ມາເບິ່ງໄດ້. ໂດຍ ກໍຖືວ່າບໍ່ໄດ້ມີບັນຫາຫຍັງເນາະ. ຄືທາງເຈົ້າເອງກໍຕັດຂາດກັນເປັນທີ່ຮຽບຮ້ອຍເນາະກັບຄົນເກົ່າ. ແມ່ນ ຕັດຂາດໄປແລ້ວ. ໂອ້. ຕັດຂາດແບບບໍ່ມີຫຍັງກ່ຽວຂ້ອງກັນແລ້ວ. ຊິບໍ່ມີການຫຶງຫວງລະຫວາ? ບໍ່ດອກ. ຢ້ານວ່າເນາະ. ເພາະວ່າສ່ວນຫຼາຍໜຸ່ມໆເພິ່ນຈະກັງວົນໃນເລື່ອງນີ້ເນາະ. ໂດຍ. ບໍ່ມີແລ້ວ ເພາະວ່າມັນ ເຮົາເວົ້າຖືກຕ້ອງຕາມກົດໝາຍອີ່ສັງເບິດແລ້ວເດ້. ໂດຍ ຄືເຈົ້າກໍລ້ຽງລູກຄົນດຽວ ແບບທາງເພິ່ນກໍບໍ່ໄດ້ຊ່ອຍບໍ່? ບໍ່ ບໍ່ໄດ້ຊ່ອຍ. ອັນນີ້ກໍບໍ່ຢາກໃຫ້ແບບຫຍຸ້ງກ່ຽວຫຍັງກັນຫັ້ນນະ ເລື່ອງເອງ. ຄືວ່າເຮົາບໍ່ຢາກໃຫ້ແບບເພິ່ນມາກ່ຽວຂ້ອງເນາະ. ແມ່ນ. ເລີກລາກັນແລ້ວ. ຮ່ຳຮຽນບໍ່ສະ ລູກເຈົ້າປັດຈຸບັນນີ້? ເອົາໄປຝາກໂຮງຮຽນອະນຸບານ. ໂອ້ ໂດຍ. ສະແດງວ່າເลี้ຍງລູກມາຄົນດຽວນີ້ ຕັ້ງແຕ່ລູກຢູ່ 1 ປີພຸ້ນບໍ່? ແມ່ນ 2 ປີ 2 ປີກວ່າລ້ຽງມາ. ອັນນີ້ກໍ 3 ປີກວ່າແລ້ວເດ້. ໂດຍ ໂດຍ ໂດຍ. ຄືປັດຈຸບັນນີ້ກໍໄປຝາກໂຮງຮຽນອະນຸບານ. ແມ່ນ. ກໍຄືໃນມື້ນີ້ຄືອອກມາເປີດໃຈ ແບບວ່າມີຄວາມພ້ອມຢູ່ແລ້ວເນາະ. ຖ້າວ່າເຈົ້າມີສາມີໃໝ່ນີ້ ທາງລູກເພິ່ນ ລູກສາວເຈົ້ານີ້ພ້ອມບໍ່? ເຫັນດີນຳບໍ່? ພ້ອມ. ພ້ອມເນາະ. ເພິ່ນກໍແບບມີຢູ່ບໍ່ ແບບຖາມຫາພໍ່ ຫຼືວ່າຢາກໄດ້ພໍ່ໃໝ່ແບບນີ້ຫັ້ນນະ? ກໍບໍ່ໄດ້ເຫັນຖາມໃດ ແຕ່ວ່າຢາກໄດ້ພໍ່ໃໝ່ຫັ້ນ ເວົ້າຢູ່ ຖາມຫາຕະຫຼອດ. ຖາມ ບໍ່ໄດ້ແມ່ຊິເອົາອັນພໍ່ໃໝ່ຈັ່ງຊີ້ບໍ່ເລີຍ? ແບບເພິ່ນມັກຊິຖາມຫາເດ້. ໂອ້. ເພິ່ນກໍຄືຊິຢາກແບບວ່າຢາກໃຫ້ຄອບຄົວສົມບູນເນາະ. ໂດຍ. ແບບ ເດັກນ້ອຍ. ໂດຍ ບາງທີໄປໂຮງຮ່ຳໂຮງຮຽນ ບາດບາງທີເຫັນໝູ່ເຫັນຄູ່ ພໍ່ແມ່ໄປສົ່ງເນາະ ພ້ອມໜ້າພ້ອມຕາກັນ. ແຕ່ທຸກມື້ນີ້ແບບວ່າເຈົ້າຍັງບໍ່ທັນເຮັດວຽກເຮັດງານ ແບບເງິນຄຳໃຊ້ເດ ສະເອົາມາແຕ່ທາງໃດ? ອັນນີ້ກະໃຊ້ນຳເອື້ອຍ ແບບ ໂອ້ ຕົວເອງກະມີແຕ່ຄ່າໂຮງຮຽນລູກ ກິນຢູ່ກະເອື້ອຍຮັບຜິດຊອບເບິດ. ເພິ່ນກະບໍ່ມີກະອັນນັ້ນໄປຫັ້ນແຫຼະ ນຳກັນໄປ. ໂດຍ ຊ່ວຍເຫຼືອກັນໄປເນາະ. ປັດຈຸບັນນີ້ກະມາຢູ່ນຳເອື້ອຍກ່ອນແມ່ນບໍ່? ແມ່ນ ຢູ່ນຳເພິ່ນກ່ອນ. ໂດຍ ໃນອະນາຄົດຖ້າວ່າມີສາມີເນາະ ຖ້າວ່າທາງສາມີບໍ່ສະດວກມາຢູ່ພີ້ ເຈົ້າກໍໄປຢູ່ນຳໄດ້ເນາະ. ແມ່ນ ໄດ້ເບິດ. ນີ້ແຫຼະງ່າຍເນາະ ແບບນີ້ນະ ການໄປການມານີ້ສະດວກສະບາຍເນາະ. ໂດຍ ຖ້າວ່າເພິ່ນຊວນໄປຫຼິ້ນໄປທ່ຽວບ້ານເພິ່ນ ເຈົ້າຊິກ້າໄປຢູ່ບໍ່? ກະ ເຮົາກະເບິ່ງກ່ອນເນາະວ່າເຮົາຄົບກັນແບບ ອັນນ່າ ຮອດໃສຫັ້ນນະ ວ່າເຮົາເຊື່ອໃຈໝັ້ນໃຈແຫຼະ ກະໄປໄດ້ ເພາະວ່າທຸກມື້ນີ້ມັນກະໄປໄດ້ໝົດຫັ້ນນະ. ໂດຍ ມັນທັນສະໄໝແລ້ວເນາະ ແມ່ນ ທຸກມື້ນີ້ເນາະ. ໄລຍະເວລາໂອ້ລົມກັນນີ້ຕ້ອງໃຊ້ເວລາດົນບໍ່? ມັນກະບໍ່ກ່ຽວ ເພາະວ່າຄົນມັນຊິແມ່ນນະ ເຂົ້າມາແປັບດຽວມັນກະແມ່ນຫັ້ນນະ ຖ້າຄົນມັນບໍ່ແມ່ນ ຊິລົມກັນດົນກະບໍ່ແມ່ນ. ໂດຍ ແມ່ນຄວາມສາລານ້ອຍວ່າເນາະ. ຖ້າວ່າຄືຈະເວົ້າຫັ້ນແຫຼະເນາະ ຄຸຍກັນມື້ສອງມື້ກະຮູ້ເນາະ. ແມ່ນ. ໂດຍ ໜ້າຕາເພິ່ນນີ້ເຈົ້າກໍບໍ່ໄດ້ຈຳກັດລະຫວາ? ບໍ່ ບໍ່ໄດ້ຈຳກັດ. ໂອ້ ໜ້າຕາແບບໃດ? ດີກັບເຮົາວ່າຊີ້ຊະ. ພ້ອມແບບໄປກັບເຮົາ ຫຼືວ່າຮັບເຮົາໄດ້ວ່າຊີ້ຊະ ເຮົາກະ ແລະແບບໃດແບບຢາກຫຼີກລ່ຽງຫັ້ນນະ ຈາກຜູ້ຊາຍນະ ຕ້ອງເປັນທີ່ແບບບໍ່ຢາກເຈີນິໄສເພິ່ນນະ ແບບບໍ່ຢາກພໍ້ນະ ແບບໃດ? ຄົນທີ່ແບບຢາບ້າ ຫຼືວ່າຄົນທີ່ແບບໃຊ້ອາລົມຮຸນແຮງ ຕົບຕີຫຍັງປະມານນີ້ແຫຼະ ເຫຼົ້າເບຍສ່ຳໃດສ່ຳໜຶ່ງກໍໄດ້ຫັ້ນນະ. ໂດຍ ຄວາມຮຸນແຮງ ຫຼືວ່າຢາເສບຕິດເນາະ. ແມ່ນ. ຢາກຫຼີກລ່ຽງໂຕນີ້. ອັນນີ້ຫັ້ນ ແຕ່ວ່າບາງຄົນກິນເຫຼົ້າກິນເບຍ ຄັນວ່າຖ້າບໍ່ໄດ້ກິນ ກິນເມົາອີ່ຫຼີກໍຢາກໃຫ້ອາລະວາດເນາະ. ແມ່ນ. ແບບວ່າມັນສ່ວນຫຼາຍມັນກໍມີຢູ່ເຫດການແບບນີ້ເນາະ ແບບເມົາມາແລ້ວຢາກອາລະວາດນະ. ແມ່ນ. ໄປດຳນາສາມສີ່ມື້. ໂດຍ ມາຢູ່ພີ້ຈັ່ງໃດ ເອື້ອຍເພິ່ນກໍໄດ້ເຮັດໄຮ່ເຮັດນາຢູ່ບໍ່? ບໍ່ ເພາະວ່າຫາກໍມາຢູ່ແຫຼະ ເຮົາບໍ່ມີດິນແຖວນີ້ຫັ້ນນະ ເຮົາມາເຊົ່າເຂົາເຈົ້າຢູ່. ໂອ້ ເຮືອນນີ້ກໍເຊົ່າບໍ່? ແມ່ນ ເຊົ່າເຂົາເຈົ້າຢູ່. ໂອ້ ເດືອນເທົ່າໃດຄ່າເຊົ່ານີ້? ກໍພັນສອງພັນນີ້ແຫຼະ ເພາະເອື້ອຍເປັນຄົນຈ່າຍເດ້ ເຮົາຢູ່ນຳເພິ່ນ ຢູ່ນຳເພິ່ນ ກໍບໍ່ຫຼາຍ. ໂອ້ ແລ້ວກໍຍ້າຍມາຢູ່ເນາະ. ແມ່ນ. ຍັງບໍ່ທັນມີເຮືອນຊານເປັນຂອງຕົວເອງເນາະ. ຄືເຂົ້ານ້ຳກໍຕ້ອງໄດ້ຊື້ແມ່ນບໍ່? ແມ່ນ. ໂອ້ ເດືອນໜຶ່ງເບິດຈັກສອບນີ້? ຄົນບໍ່ຫຼາຍກໍສອບໜຶ່ງ ແບບນີ້ແຫຼະ. ກໍມີແຕ່ເດັກນ້ອຍຫັ້ນນະ. ໄລ່ໃສ່ສອບ ສອບລະເດືອນ. ໄລ່ໃສ່ ໄລ່ໃສ່ສອບໜຶ່ງ. ໂດຍ ແລະຢູ່ແບບເອື້ອຍນ້ອງຫັ້ນນະ ທັງເບິດໄດ້ມີກັນຈັກຄົນນະ? ເອື້ອຍນ້ອງນະ. ໂດຍ. ສອງຄົນ ສາມຄົນ ສາມຄົນ ເພາະວ່າຢູ່ບ້ານຜູ້ໜຶ່ງ ແລ້ວກະຊຸມເຮົານີ້. ໂດຍ ເອື້ອຍນ້ອງກໍຖືວ່າສ້າງຄອບຄົວໝົດແລ້ວບໍ່? ແມ່ນ ສ້າງຄອບຄົວໝົດແລ້ວ. ໂດຍ. ເປັນຈັ່ງໃດມື້ນີ້ ໃນການມາເປີດໃຈຄືມີຄວາມພ້ອມແລ້ວ ບັດນີ້ທາງຕິດຕໍ່ໄດ້ຊະ ມີພ້ອມໃຫ້ໃຊ້ ມີພ້ອມໃຫ້ຢູ່ບໍ່ເນາະ? ແບບເຟສ ແບບລາຍ ແບບແອັບ ມີໃຫ້ເບິດບໍ່? ແມ່ນ ມີລາຍ. ໂອ້ ໂດຍ ຄືໃນຊ່ວງນີ້ກໍບໍ່ໄດ້ໄປວຽກໄປງານທາງໃດ ກໍໜ້າຊິມີເວລາລົມຢູ່ດອກເນາະ. ແມ່ນ ຢູ່ບ້ານລ້ຽງລູກ. ເປັນຈັ່ງໃດໃນການລ້ຽງລູກຄົນດຽວ? ເມື່ອຍເຕີບ. ເມື່ອຍເຕີບເນາະ. ເພິ່ນກໍບໍ່ໄດ້ດື້ ບໍ່ໄດ້ປານໃດຕິ ລູກສາວນີ້? ກະປົກກະຕິຂອງເດັກນ້ອຍຫັ້ນແຫຼະ ວ່າບໍ່ດື້ກໍຄືດື້. ໄປຕາມໄວຕາມມັນເພິ່ນແຫຼະເນາະ. ແມ່ນ ຕາມໄວເພິ່ນ. ກໍຖືວ່າຊ່ວງນີ້ເພິ່ນກໍຍັງໄປຮຽນຢູ່ແມ່ນບໍ່? ແມ່ນ ກໍຮຽນປົກກະຕິ. ໂອ້. ໂດຍ ຖ້າວ່າມີໜຸ່ມໆມາຫາກໍຍິນດີຕ້ອນຮັບເນາະ. ວ່າງຢູ່ຊ່ວງນີ້ເນາະ. ແມ່ນ. ຍັງບໍ່ໄດ້ໄປທາງໃດ. ແບບເຈົ້າເຄີຍໄປເຮັດວຽກເຮັດງານຢູ່ຝັ່ງໄທຢູ່ບໍ່? ບໍ່ເຄີຍໄປຈັກເທື່ອ ມີແຕ່ເຮັດຢູ່ຝັ່ງເຮົາ ໄປເຮັດຢູ່ໂຮງງານ. ໂອ້ ໂດຍ ຖ້າວ່າຊິໄປນີ້ຕ້ອງໄດ້ມີເອກະສານເດີນທາງເລີຍເນາະ. ແມ່ນ. ໂອ້ ຍັງບໍ່ທັນມີແມ່ນບໍ່? ຍັງບໍ່ທັນມີຫຍັງເລີຍ. ໂດຍ ຄືຊ່ວງນີ້ກໍຖ້າໄປທ່ຽວໄປຫຍັງນີ້ໄດ້ຢູ່ ຖ້າໄປເຮັດວຽກນີ້ຄືຊິຍັງເນາະ. ແມ່ນ. ຖ້າວ່າເຈົ້າມີສາມີນີ້ ຊິຈັດງານແຕ່ງອີກເທື່ອບໍ່? ຈັດອີກເທື່ອກໍໄດ້. ແລ້ວແຕ່ເພິ່ນສະດວກເນາະ. ແມ່ນ ແລ້ວແຕ່ເພິ່ນສະດວກ. ໂດຍ ຂຶ້ນຢູ່ກັບທາງຝ່າຍຊາຍເນາະ. ແມ່ນ ເພິ່ນພ້ອມຈັດກັບເຮົາພ້ອມ. ຄືທາງນີ້ມີຄວາມພ້ອມ ພ້ອມໝົດທຸກຢ່າງທາງນີ້ເນາະ. ແມ່ນ. ໂດຍ ເຫຼືອແຕ່ວ່າຜູ້ເພິ່ນທີ່ຊິເຂົ້າມານີ້ເພິ່ນຈະແນວໃດເນາະ ໃຈນີ້ຊິຕົງກັນຫຼືບໍ່? ແມ່ນ ຕົງກັນຫຼືບໍ່? ໂດຍ ທາງພໍ່ແມ່ເດຊະ ເພິ່ນຢູ່ບ້ານບໍ່? ແມ່ນ ເພິ່ນຢູ່ບ້ານ. ເພິ່ນອາຍຸຈັກປີແລ້ວ? ຊິ 70 ແລ້ວເພິ່ນຫັ້ນ. ໂອ້ ເຖົ້າແລ້ວ. ອາຍຸເພິ່ນຫຼາຍແລ້ວເນາະ. ບໍ່ໄຫວແລ້ວ. ລ້ຽງຫຼານຊິບໍ່ໄຫວແລ້ວ. ໂດຍ ຢູ່ພຸ້ນກໍໄດ້ເຮັດໄຮ່ເຮັດນາບໍ່? ແມ່ນ ເຮັດໄຮ່ເຮັດສວນນີ້ແຫຼະ ຢູ່ພຸ້ນກະ. ໂອ້ ໂດຍ ຄືລົງມາຊີ້ກະແບບ ຊ່ວງໃດຊະແບບຊິຂຶ້ນໄປຢ້ຽມໄປຢາມເພິ່ນນີ້ດົນເຕີບບໍ່? ກະເປັນແບບຊ່ວງເທດສະການບຸນປີໃໝ່ອີ່ຫຍັງນີ້ແຫຼະ ປະມານນີ້ ແບບເດືອນ 12 ບໍ່ ຫຼືເດືອນ 5 ບໍ່ ຈັ່ງຊີ້ຫັ້ນນະ. ໂອ້ ເທດສະການ. ຖ້າວ່າໜຸ່ມໆເພິ່ນວ່າຢາກໃຫ້ພາໄປໄຫວ້ພໍ່ກັບແມ່ນີ້ ພາໄປໄດ້ບໍ່? ໄດ້ ໄປໄດ້. ແບບວ່າມາຢ້ຽມນຳຜູ້ສາວ ແລ້ວຢາກໃຫ້ຜູ້ສາວນີ້ພາໄປນຳພໍ່ນຳແມ່ຊິໄດ້ເນາະ? ໄດ້. ໄກບໍ່ຈາກເຊໂນເຮົາໄປນີ້? ກະໄກເຕີບ ເພາະວ່າອັນເຮົານັ່ງລົດໄປນີ້ກະເປັນສອງມື້ສອງຄືນປະມານນີ້ແຫຼະ. ສອງມື້ສອງຄືນ. ຖ້າເປັນແບບລົດສ່ວນໂຕ ເດ້ ແຕ່ວ່າລົດສ່ວນໂຕນີ້ຊິໄວແດ່ ເມືອກະຊິມື້ໜຶ່ງປະມານນີ້ແຫຼະ. ໂອ້ ສອງມື້ສອງຄືນນີ້ເປັນລົດໂດຍສານ ລົດເມຊີ້ບໍ່? ແມ່ນ. ແສດງວ່າຢູ່ໄກເຕີບເນາະ. ຢູ່ມາໄກພໍສົມຄວນ. ໂດຍ ໜຸ່ມໄທ ໜຸ່ມຕ່າງປະເທດ ເຈົ້າກໍມັກຢູ່ບໍ່? ມັກ ໄດ້ໝົດ. ໄດ້ເບິດເນາະ. ເຄີຍລົມຢູ່ບໍ່ຜູ້ບ່າວໄທ? ເຄີຍແຕ່ຕອນຍັງຮຽນພຸ້ນແຫຼະ ເຄີຍລົມລະ ແລ້ວກະ ໂອ້ ຖືວ່າຫຼາຍປີເນາະ. ຫາກເຄີຍລົມແຕ່ແບບຮູ້ຈັກກັນແບບຜ່ານໆຊື່ໆຫັ້ນນະ. ບໍ່ໄດ້ແບບລົມແບບຈິງຈັງ ແບບ ແມ່ນ ຄົບຫາກັນຈັ່ງຊີ້ແມ່ນບໍ່? ເພິ່ນບໍ່ຈິງຈັງກັບເຮົາ. ອໍ ເພິ່ນບໍ່ຈິງຈັງ. ໂອ້ ເນາະ ໂດຍ. ນັ້ນແຫຼະ ເອີ້ນວ່າບໍ່ແມ່ນເນື້ອຄູ່ກັນເນາະ. ໂດຍ. ຢູ່ທາງຈາວ່າເມື່ອກີ້ແຫຼະ ຖ້າເປັນເນື້ອຄູ່ນະ ລົມມື້ສອງມື້ກໍຄືຮູ້ໂລດເນາະ. ແມ່ນ. ຖ້າວ່າຄົນມັນຊິແມ່ນ. ແມ່ນ. ໂດຍໆ ກໍຖືວ່າມາໃນມື້ນີ້ກໍເປີດໃຈນີ້ກໍບໍ່ມີຫຍັງຕາຍໂຕດອກເນາະ ມີແຕ່ວ່າຖ້າວ່າຜູ້ໃດທີ່ເຂົ້າມາໄດ້ໂອ້ໄດ້ລົມ ກໍຊິຕັດສິນໃຈຖືກເນາະ. ໂດຍ. ຖ້າໃຫ້ເວົ້າໄປ ເວົ້າໄປກ່ອນນີ້ ມັນກໍຊິເປັນການແບບວ່າມອງເຫັນອະນາຄົດຢູ່ເດ້ເນາະ. ແມ່ນ. ຄ່ອຍເປັນຄ່ອຍໄປ ລົມກັນໄປກໍຊິໄດ້ຮູ້ດອກເນາະ. ໂດຍ ໂດຍ ປິດທ້າຍນີ້ກໍມີແຕ່ວ່າໃຫ້ທາງສາວລານ້ອຍສົມຮັກສົມຫວັງເນາະ. ໂດຍ. ໃຫ້ພົບພໍ້ເນື້ອຄູ່ ຫຼືວ່າຄົນດີໆເຂົ້າມາໃນຊີວິດເນາະ ຄົນທີ່ແບບສາມາດແບບພາເຮົາສ້າງສາໄດ້ເນາະ ສາວລານ້ອຍ ເບິ່ງແຍງຄອບຄົວເຮົາເນາະ. ໂດຍ. ໂດຍ ຈັ່ງໃດທີມງານເຮົາກໍມີຫຍັງຊິຖາມເພິ່ນອີກບໍ່? ມີແຕ່ວ່າສ່ວນທີ່ເຫຼືອກໍປ່ອຍໃຫ້ເປັນເລື່ອງໜຸ່ມໆເນາະ. ໂດຍ. ເຂົ້າມາໂອ້ມາລົມມາສອບຖາມເອງທຸກຄົນເນາະ. ນີ້ເຮົາກໍມາເປີດໃຈໃຫ້ FC ໄດ້ຮູ້ວ່າທາງເພິ່ນນີ້ໂສດ. ໂດຍ. ຕ້ອງການທີ່ຈະສ້າງຄອບຄົວ ຖ້າວ່າເຈີຜູ້ຊາຍດີໆເນາະ. ທາງເຮົາກໍຊິເອົາສ່ຳນີ້ແຫຼະ ມື້ໜ້າມື້ໃນຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ. ໂດຍ. ໂອເຄ ສະບາຍດີ. ສະບາຍດີ ເດີ.